ໂອ້ ຜູ້ ສ່ຳມັນຊິກິນເຂົ້າເພິ່ນນີ້ພີ່ນ້ອງເອີຍເນາະ. ຄັນມີເລົ້າ ເຄີຍມີບໍ່ເລົ້າ? ເລົ້າ ເລົ້າເຂົ້າແມ ເລົ້າເຂົ້າແບບຄ້າຍໆຄືອັນ ບໍ່ ເຮືອນນ້ອງ ກອງມີ ເອີ ເຮືອນນ້ອງກອງມີນະ. ບໍ່ມີ. ອ້າວ ພີ່ນ້ອງເອີຍເນາະ ເປີດພາບມາ ໂອ້ ຢູ່ເຮືອນນ້ອງລາເພິ່ນເດີ ໂດຍເນາະ. ມາແຕ່ໃສນີ້ນ້ອງ? ມາແຕ່ທາງໄຮ່ ໄປທາງໄຮ່ມາ. ໂດຍ. ອ້າໂທ້ ພີ່ນ້ອງເອີຍເນາະ ແດດໆ ບັດນີ້ເນາະ. ໂດຍ. ຄືຊິເມື່ອຍຄັກເນາະ. ເມື່ອຍ. ພີ່ນ້ອງເອີຍເນາະ ແຮງ ມື້ນີ້ເຮັດແລ້ວເລີຍ. ເອົ້າ ໂດຍ ຂອບໃຈເດີ. ໄປກັບໃຜ? ກັບແມ່ສອງຄົນ. ໄປກັບແມ່ສອງຄົນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແດດໆ ແບບນີ້ເນາະ. ໃກ້ຊິແລ້ວແລ້ວບໍ່ນ້ອງ? ແລ້ວແລ້ວ ແລ້ວມື້ນີ້. ແລ້ວມື້ນີ້. ໂດຍ. ມື້ໃດຈູດບາດນີ້? ຍັງ ເດືອນ 4. ເດືອນ 4 ເດືອນ 5 ຈູດ. ເດືອນ 4 ເມສາ ໃຫ້ມັນແຫ້ງກ່ອນເນາະ. ໂດຍ. ທາງຫຼາຍເຕີບບໍ່? ກະຫຼາຍຢູ່. ຫຼາຍຢູ່. ໂດຍ. ໂອ້ ເອົາ ຫາບ່ອນນັ່ງ ນັ່ງນີ້ກໍໄດ້ນ້ອງ ພັກຜ່ອນກ່ອນ ເຊົາເມື່ອຍກ່ອນເນາະ. ເອີ ພີ່ນ້ອງເອີຍເນາະ ບໍ່ມີບ່ອນນັ່ງຕຽງເນາະ. ບໍ່ມີ. ເທິງເຮືອນບໍ່ເປັນຫຍັງ. ໄປນັ່ງຢູ່ໃສນ້ອງ? ອັນນີ້ບ່ອນດັງໄຟເຈົ້າບ່ອນນີ້ນະ. ໂດຍ ໂດຍ ໃສ ເອົາບ່ອນດັງໄຟຢູ່ນີ້ເນາະ ບ່ອນນັ່ງຢູ່ນີ້ກໍໄດ້ນີ້ນ້ອງ. ນີ້ໆ ເອີໆ ນັ່ງໂລດ ນັ່ງໂລດ ບໍ່ເປັນຫຍັງດອກເນາະ. ເອີ ເອີ ນັ່ງເຢັນໆ ພີ່ນ້ອງເອີຍເນາະ. ເອີ ຄັກໆໆ ບາດນີ້ເນາະ. ອໍ ເຈົ້າຢູ່ກັບແມ່ເຈົ້າສອງຄົນນີ້ບໍ່? ໂດຍ ຢູ່ກັບແມ່ສອງຄົນ. ເອົາ ພີ່ນ້ອງເຈົ້າເດ? ເອື້ອຍກັບ ເອື້ອຍສອງຄົນເອົາຜົວໝົດແລ້ວ. ເອື້ອຍສອງຄົນເອົາຜົວໝົດແລ້ວ. ໂດຍ. ກໍຄືເຈົ້າມີພີ່ນ້ອງຈັກຄົນ? ສອງ ສາມຄົນ. ສາມຄົນ. ເຈົ້ານີ້ລູກຫຼ້າບໍ່? ໂດຍ. ຄົນສຸດທ້າຍເນາະ. ໂດຍ. ເຈົ້າຍັງບໍ່ໄດ້ມີຄອບຄົວ? ຍັງ. ກໍຄືເອື້ອຍສອງຄົນນະ ເພິ່ນໄປບ້ານອື່ນໝົດແລ້ວ? ໂດຍ ລາວເອົາຜົວ. ບ້ານໃດ? ເພິ່ນເອົາບ້ານໃດນະ? ລາວເອົາຢູ່ບ້ານສະກີພີນ ຜູ້ໜຶ່ງເອົາຢູ່ບັງເບັງ. ສະກີນີ້ກໍຢູ່ໃກ້ໆນີ້ແຫຼະເນາະ? ໂດຍ. ກັບບ້ານອີ່ຫຍັງເກາະກີ້ນີ້ເຈົ້າເວົ້າ? ກັບບ້ານວັງບິງ. ບ້ານວັງບິງ. ໂດຍ. ແຖວໃດບ້ານວັງບິງ? ເຂົ້າທາງສະມູນ. ເຂົ້າທາງບ້ານສະມູນນີ້? ໂດຍ. ອໍ ບ້ານຕາແຮ່ ຮູ້ບໍ່? ບ້ານຕາແຮ່. ໂດຍ. ໄດ້ຍິນຊື່ຢູ່ ແຕ່ບໍ່ເຄີຍໄປ. ເອີ ຢູ່ໃນພຸ້ນ. ແຕ່ກີ້ເຈົ້າເຮັດວຽກຢູ່ໃສຫະນ້ອງ? ແຕ່ກີ້ບໍ? ເຄີຍ ແມ່ນ ໄປຮັບຈ້າງເຂົາບໍ? ແມ່ນ ເຈົ້າໄປເຮັດງານຫັ້ນນະ ເຮັດງານເຮັດການຫັ້ນນະ. ຢູ່ຊາຍແດນ. ເຮັດງານຢູ່ຊາຍແດນ. ໂດຍ. ຈັກເດືອນຈັກປີເຈົ້າໄປຢູ່ ໄປເຮັດວຽກຢູ່ຫັ້ນ? ຢູ່ຊາຍແດນຢູ່ເດືອນໜຶ່ງ. ເຮັດວຽກກ່ຽວກັບຫຍັງ? ລ້າງຖ້ວຍ. ລ້າງຖ້ວຍ. ໂດຍ ໃຫ້ຫວຽດລ້າງ. ເດືອນເທົ່າໃດຫວຽດໃຫ້? 2 ລ້ານ. ໂອ້ ເດືອນລະ 2 ລ້ານ. ໂດຍ ແລ້ວກະຊື້ສັງກະສີ. ອໍ ໄດ້ສັງກະສີມຸງເຮືອນໃຫ້ແມ່ນີ້. ໂດຍ. ເອີ ໂດຍ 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 ພີ່ນ້ອງເອີຍເນາະ. ແລ້ວອອກບໍ່ບາດນີ້ຈາກຫັ້ນ? ໂດຍ ອອກ. ໄປເຮັດຢູ່ໃສ? ເຮັດ ແລ້ວອອກແຕ່ຫວຽດກະເຮັດສວນ ປູກກ້ວຍ ປູກມັນ. ເຮັດສວນປູກກ້ວຍປູກມັນ. ໂດຍ. ອໍ ສະແດງວ່າມີທີ່ພໍໄດ້ປູກໄດ້ຝັງ. ເຮັດ ປູກມັນ ປູກດິນເຂົາ ຂໍດິນເຂົາ ບໍ່ມີດິນຕົວເອງ. ປູກມັນດິນເພິ່ນ. ໂດຍ. ປູກກ້ວຍມັນຕົວເອງບໍ່? ໂດຍ ປູກກ້ວຍ ດິນຕົວເອງ. ໂດຍ. ຫຼາຍຢູ່ບໍ່? ບໍ່ຫຼາຍ. ທຳມະດາ. ໂດຍ. ເອີ ພໍໄດ້ຂາຍເນາະ. ໂດຍ. ບັດນີ້ເຈົ້າບໍ່ໄດ້ໄປເຮັດວຽກໃສເລີຍບໍ່ບັດນີ້? ດຽວນີ້ບໍ່? ແມ່ນ. ບໍ່. ຄິດວ່າ ດຽວນີ້ກະເຮັດວຽກຢູ່ເຮືອນ ບໍ່ໄດ້ໄປເລີຍ. ອໍ ອອກເລີຍ. ອໍ ເຮັດແຕ່ຢູ່ຊາຍແດນໃກ້ໆນີ້ເນາະ. ໂດຍ ຕອນແລ້ວເຮັດແຕ່ຊາຍແດນກໍໄປເຮັດຢູ່ເຊໂປນ. ເຮັດຢູ່ເຊໂປນພ້ອມ. ໂດຍ ເດືອນໜຶ່ງຫາກໍອອກນີ້ ອອກທາງໄຮ່. ຮອດວຽກແລ້ວກໍບໍ່ໄດ້ໄປອີກເລີຍ. ທາງໄຮ່ຊ່ອຍແມ່. ໂດຍ. ເຮັດຢູ່ເຊໂປນໄດ້ຈັກເດືອນຫັ້ນເນາະ? 2 ເດືອນ. 2 ເດືອນ. ໂດຍ. ຄ່າແຮງເທົ່າໃດຮະ? ເດືອນໜຶ່ງ 1 ລ້ານ 5 ເຂົາໃຫ້. ເດືອນໜຶ່ງ 1 ລ້ານ 5. ໂດຍ. ກິນຢູ່ນຳເພິ່ນບໍ່? ໂດຍ. ຄືຖືກແທ້ ເພິ່ນໃຫ້ຄ່າແຮງຄືຖືກແທ້ວະ? ຮູ້ຈັກນຳເຂົາ ບໍ່ມີວຽກເຮັດແລ້ວກະເຮັດ ແລ້ວແບບວ່າຄັນມີວຽກເຮັດແບບນີ້ ທາງໄຮ່ອີ່ຫຍັງ ຮອດທາງໄຮ່ ຫຼືເຮັດເສຍຫຍ້າມັນ ແລ້ວກໍອອກເລີຍແບບນັ້ນ. ເຮັດກ່ຽວກັບຫຍັງ ໄປເຮັດວຽກຫັ້ນ? ຂາຍເຄື່ອງ. ຂາຍເຄື່ອງ. ໂດຍ. ເຖົ້າແກ່ຄົນລາວນີ້ບໍ່ ຫຼືວ່າຄົນຫວຽດ? ໂດຍ ຄົນລາວ. ອໍ ຖືກເນາະ. ໂດຍ. ເພິ່ນແບບວ່າໃຫ້ຄ່າແຮງລ້ານ 5 ລ້ານ 5 ກໍເປັນເງິນໄທກໍປະມານເທົ່າໃດ 2000 ກວ່າໆ ພີ່ນ້ອງເອີຍເນາະ. ຄ່າແຮງຖືກແຮງອີ່ຫຼີເນາະ. ໂດຍ. ໂທ້ ພີ່ນ້ອງເອີຍ. ໜ້ອຍໜຶ່ງກໍໄປ. ບາງຄົນກໍວ່າມາເຮັດວຽກແລ້ວຊິສະບາຍຕິ. ໂດຍ ແຕ່ກໍບໍ່ໄດ້ສະບາຍດອກ. ໄປເຮັດວຽກນຳເຂົາ ບໍ່ມີໃຜຜູ້ໃດສະບາຍດອກອ້າຍເອີຍ. ບໍ່ຄືເຮົາຢູ່ເຮືອນເຮົາເອງ ແບບວ່າເຮົາເຮັດວຽກອີ່ຫຍັງກໍເຮົາມີຄວາມສຸກເຫັນ. ໄປເຮັດວຽກນຳເຂົານີ້ ບາງມື້ກໍເຮົາກິນອີ່ມ. ພໍ່ເຈົ້າເດ? ເສຍແລ້ວ. ເສຍແຕ່ດົນແລ້ວບໍ່? ໂດຍ ເສຍແຕ່ນ້ອງຍັງນ້ອຍ. ໃນເຮືອນບໍ່ໄດ້ມີຜູ້ຊາຍຈັກຄົນເນາະ? ບໍ່ມີ ມີແຕ່ຜູ້ຍິງ. ມີແຕ່ຜູ້ຍິງເນາະ. ໂດຍ. ເອົາ ສົມມຸດວ່າເຈົ້າໄປມີຄອບຄົວ ແມ່ເຈົ້າຊິຢູ່ກັບໃຜຊະບັດ? ຍັງບໍ່ຮູ້ຄືກັນ. ເຈົ້າກໍຕ້ອງ ບໍ່ຢາກປະແມ່. ເຈົ້າກໍຕ້ອງເອົາຜົວມາເຮືອນແຫຼະ. ຈັກໃຜຊິເອົາ. ຮະ? ມັນທຸກ ໃຜຊິຢູ່ນຳ. ໂອ້ຍເນາະ ຄົນເຮົາ ຄັນວ່າເຮົາດຸ ເຮົາຂະຫຍັນກໍບໍ່ໜ້າຊິອົດຕາຍຕິເນາະ. ໂດຍ. ພີ່ນ້ອງເອີຍ ເຂົ້ານ້ຳຊ້ຳປາຊ້ຳເຈົ້າກໍພໍໄດ້ກິນຢູ່ລະວ່າ ເຂົ້າແບບບໍ່ໄດ້ອຶດລະວ່າ. ໂດຍ ມີຢູ່ເຂົ້າ. ຄືແບບລາວຂະຫຍັນໄດ໋ພີ່ນ້ອງເອີຍເນາະ ລາວແບບ ໃນເຮືອນຊານລາວນີ້ຄືແບບເຂົ້ານີ້ພໍໄດ້ກິນເນາະ ຢູ່ກັນແຄ່ສອງຄົນເນາະ. ໂດຍ. ຢູ່ສອງຄົນ. ມື້ໜຶ່ງນີ້ຊິກິນເບິດເທົ່າໃດເນາະ ສອງຄົນນະ? ຕິບໜຶ່ງ ຕອນແລງຕິບໜຶ່ງ ຕອນເຊົ້າຕິບໜຶ່ງ. ເຈົ້າຊື່ລາໄດ໋ເນາະ? ໂດຍ. ລາ. ຈັກປີແລ້ວເກາະ? 24 ປີ. 24 ບໍ? ໂດຍ. ສະແດງວ່າລຸ້ນເອື້ອຍສາວກອງມີເນາະ? ໂດຍ ລາວ 23 ປີ. ກອງມີນີ້ 23 ບໍ? ໂດຍ. ອໍ ລາວ 23. ເຈົ້າເຄີຍເຂົ້າໂຮງຮຽນບໍ່ນ້ອງ? ບໍ່ເຄີຍ. ບໍ່ເຄີຍເຂົ້າເທື່ອ? ໂດຍ ບໍ່ເຄີຍເຂົ້າເລີຍ. ເປັນແນວໃດຄືບໍ່ເຂົ້າຕອນນັ້ນ? ເຮັດວຽກຊ່ອຍແມ່. ກໍເລີຍບໍ່ໄດ້ເຂົ້າໂຮງຮຽນ? ໂດຍ ກໍເລີຍບໍ່ໄດ້ເຂົ້າເລີຍ. ອ່ານໜັງສືກໍບໍ່ໄດ້? ບໍ່ໄດ້. ອໍ ປັດຈຸບັນນີ້ກໍຄືແບບຕອນນີ້ຢູ່ກັບແມ່ ແມ່ຈັກປີແລ້ວນ້ອງ ພໍຮູ້ບໍ່? 70 ປາຍ. ແມ່ເຈົ້າ 70 ປາຍແລ້ວ? ໂດຍ. ໂອ້ ລາວເວົ້າແຕ່ສົງຄາມລາວເກີດ. ຕອນສົງຄາມລາວກໍຮູ້ບໍ່? ລາວທັນບໍ່? ທັນຢູ່ ແຕ່ລາວຍັງນ້ອຍລາວເວົ້າ. ຕອນນັ້ນນະ? ໂດຍ. ອໍ ແຕ່ຍັງນ້ອຍນະ ເຄີຍເຫັນຢູ່ເນາະ? ລາວເວົ້າຮູ້ນຳເຂົາ ແຕ່ລາວຕອນສົງຄາມລາວເວົ້າຍັງກິນນົມແມ່. ແມ່ລາວກໍເສຍຕອນລາວຍັງນ້ອຍແຮງ. ກໍຄືແບບ ແມ່ເຈົ້ານີ້ກັບຍາຍຂອງນ້ອງໃຈດີນີ້ເປັນເອື້ອຍກັບນ້ອງບໍ່ ຫຼືແນວໃດ? ບໍ່ ທາງລຸງ ແຕ່ກະ ທາງລຸງບໍ່? ໂດຍ ແຕ່ກະນັບທັງພີ່ທັງນ້ອງ. ອັນນີ້ຄືແບບທີ່ວ່າເພິ່ນ ຂອງໃຜຊະຢູ່ນີ້? ດິນນີ້ບໍ່? ແມ່ນໆໆ. ດິນຂອງແມ່ເອງ. ຂອງແມ່ເຈົ້າບໍ່? ໂດຍ. ກວ້າງຮອດໃສນັ້ນລະ? ຮອດສວນກ້ວຍ. ສວນກ້ວຍໝ່ອງປູກພຸ້ນ. ໂດຍ. ຫຍັບລົງໄປພຸ້ນບໍ່? ໂດຍ. ໄຄແດ່ຊະເນາະ. ຄິດວ່າຢູ່ທີ່ດິນເພິ່ນຊະດອກ ບໍ່ແມ່ນເນາະ. ບໍ່ ດິນຕົວເອງເນາະ. ໂດຍ ໄຄແດ່ ຢູ່ດົນແລ້ວຢູ່ນີ້. ບໍ່? ໂດຍ ຫຼາຍປີແລ້ວບໍ່? ຫຼາຍປີແລ້ວ. ຕອນພໍ່ເຈົ້າຍັງບໍ່ໄດ້ເສຍ ກໍເຮືອນຫຼັງນີ້ຍັງບໍ່ໄດ້ປຸກຕິ? ໂດຍ ຍັງ. ຢູ່ໃສ? ເຈົ້າຢູ່ໃສແຕ່ກີ້ແຕ່ກ່ອນ ພໍຮູ້ບໍ່? ແຕ່ກີ້ບໍ່? ແມ່ນ. ເບື້ອງພຸ້ນ ຢູ່ເທິງ ບ່ອນກົກໄມ້ຂີ້ເຫຼັກ ຕອນຍັງນ້ອຍ. ຍັງບໍ່ທັນເກີດ ຂ້ອຍຢູ່ ກົກຂີ້ເຫຼັກໃສ? ນີ້ບ່ອນນີ້ ຢູ່ເທິງ ເຫັນບໍ່? ຟາກນັ້ນບໍ່? ໂດຍ. ອໍ ຟາກນັ້ນພຸ້ນເນາະ. ໂດຍ. ແລ້ວກໍຍ້າຍຢູ່ນີ້ໄດ້ແຫຼະ 15 ປີບໍ? ຍ້າຍມາຢູ່ນີ້ໄດ້ 15 ປີບໍ? ບໍ່ ແບບວ່າຕັ້ງເຮືອນນີ້ແຕ່ ຢູ່ນີ້ນັ້ນຫຼາຍປີແລ້ວ. ຕອນຕັ້ງເຮືອນນະ ຕັ້ງໄດ້ຮອດແລ້ວບໍ່ ເຮືອນຫຼັງນີ້ 20 ປີ? ຕັ້ງມານີ້ແມ່ນ ຕັ້ງມານີ້ 2 ປີ. ຫາກະ 2 ປີນີ້? ໂດຍ. ເອົ້າ ຂ້ອຍຄິດວ່າຕັ້ງແຕ່ດົນລະ. ຍັງ. ຫາກະຕັ້ງມາ ຢູ່ຕອນນັ້ນນີ້ ບ່ອນນີ້ ບ່ອນກົກມະຂາມນີ້ ເຮືອນ ເຮືອນເກົ່າເຮົາບໍ່? ໂດຍ. ອໍ ສະແດງວ່າເຮັດຫຼັງໃໝ່ເນາະ. ໂດຍ. ຫຼັງເກົ່າມັນຜຸພັງໄປແລ້ວ. ໂດຍ. ອັນນີ້ເຮົາຕັ້ງໃໝ່ນີ້ ໃຜເປັນຄົນຫາເງິນສ້າງຊະ ເຮືອນຫຼັງນີ້? ນ້ອງກັບແມ່. ເຈົ້າກັບແມ່? ໂດຍ. ຈ້າງເພິ່ນເທົ່າໃດເຮັດໃຫ້ລະ? ບໍ່ໄດ້ຈ້າງ ເຂົາຊ່ອຍ ອ້າຍນ້ອງ ອ້າຍນ້ອງຊ່ອຍເນາະ. ໂດຍ. ທາງອ້າຍເຂົາບໍ່ມີຊ່ອຍ ແລ້ວກໍອ້າຍເຂີຍ. ອໍ ໂດຍໆ ພີ່ນ້ອງເອີຍເນາະ. ໂດຍ. ກໍຢູ່ກັນສອງຄົນເນາະ. ໂດຍ. ເຮືອນເພິ່ນ ພີ່ນ້ອງເອີຍເນາະ ນີ້ເນາະ. ກໍບໍ່ໄດ້ມີອີ່ຫຍັງຫຼາຍ ເຮືອນລາວກໍໄດ້ ພີ່ນ້ອງເອີຍເນາະ. ກໍຄືເນາະ ເບິ່ງກ່ອນຈັກເລັກຈັກນ້ອຍ ປະມານນີ້ເນາະ. ໄມ້ອີ່ຫຍັງກໍຊື້ເຂົາມາເນາະ. ໄມ້ ໄມ້ພວກແປ້ນພວກຫຍັງນີ້ແຫຼະ. ພໍເບື້ອງນີ້ ອ້າຍເຂີຍເປັນຄົນເລື່ອຍໃຫ້ ແລ້ວກໍຊື້ນ້ຳມັນໃຫ້ລາວເລື່ອຍໃຫ້. ໄດ້ໄມ້ມາແຕ່ໃສ? ແຕ່ພູ. ເອົາມາແຕ່ພູບໍ? ໂດຍ. ອໍ ແລະເບື້ອງນັ້ນມັນພໍ່ເປັນຄົນ ຍັງພໍ່ຍັງຢູ່ ລາວເປັນຄົນ ລາວເຮັດໃຫ້. ໂດຍ ສ້າງໃຫ້. ແຕ່ຍັງບໍ່ທັນປູກ ແຕ່ລາວ ມີໄມ້ໄວ້ກ່ອນເນາະ. ໂດຍ. ຄືແບບເກັບສະສົມແມ່ນນະນີ້ເນາະ. ໂດຍ. ແບບວ່າ ແຕ່ລາວກໍເສຍກ່ອນ. ເພິ່ນປາດເພິ່ນຫຍັງມ້ຽນພີ່ນ້ອງ ແລ້ວກໍເອົາ ບາດເພິ່ນເສຍໄປແລ້ວກໍລູກເອົາມາສ້າງຕໍ່ເນາະ. ໂດຍ. ເຮັດເຮືອນເຮັດຊານພີ່ນ້ອງເອີຍ ພໍໄດ້ຢູ່ກັບແມ່ເນາະ. ຢູ່ນີ້ ໂດຍ ເຮືອນເພິ່ນບໍ່ມີຜູ້ຊາຍພີ່ນ້ອງເອີຍເນາະ. ເພິ່ນກໍມາຢູ່ບໍ່ ອັນເອື້ອຍເຈົ້າ ເພິ່ນກໍມາເຮືອນມາຫຍັງຢູ່ບໍ່? ລາວກໍມາຢູ່ ຄັນເວລາລາວບໍ່ມີວຽກເຮັດ. ລາວກໍມາຢ້ຽມຢາມຢູ່. ມາຢ້ຽມຢາມແມ່ເນາະ. ໂດຍ. ໃນກ້ອງຕາລ່າງເພິ່ນຍັງບໍ່ໄດ້ມີຫຍັງນະພີ່ນ້ອງເອີຍ ມີແຕ່ພື້ນນັ້ນແຫຼະ ເພິ່ນເກັບມ້ຽນເນາະ ເກັບມ້ຽນດັງ ໄວ້ດັງອັນ ຄືແບບໜຶ້ງເຂົ້າໜຶ້ງນ້ຳຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ຢ້ານໜູຂຶ້ນເຮືອນບໍ່ນ້ອງ? ເອົາໄວ້ໃນກ້ອງຕາລ່າງ ຢູ່ໃສກໍຄືກັນ ໄດ້ເຫັນແບບເພິ່ນເກັບພື້ນມ້ຽນເຕັມໃນກ້ອງຕາລ່າງ. ມີຢູ່ ໜູຫຼາຍ. ແລ້ວມັນຂຶ້ນໄປກິນເຂົ້າຢູ່ເຮືອນ. ເຂົ້າເຈົ້າເອົາມ້ຽນຢູ່ເຮືອນໃຫຍ່ ຫຼືວ່າຢູ່ເຮືອນນ້ອຍ? ຢູ່ຫັ້ນກໍມີ ຢູ່ເຮືອນນີ້ກໍມີ. ອໍ ຄືປີນີ້ກຸ້ມແນ່ນອນແມ່ນບໍ່? ໂດຍ ກຸ້ມ. ເອົາໆ ກິນກຸ້ມກໍຖືວ່າໂອເຄແລ້ວເນາະ ສອງຄົນເນາະ. ໂດຍ ບໍ່ຍາກຊື້ເຂົ້າພີ່ນ້ອງເອີຍເນາະ ມີແຕ່ຊື້ແນວຢູ່ແນວກິນຊື່ໆເນາະ. ພີ່ນ້ອງເອີຍເນາະ ເຂົ້າມາເບິ່ງເຂົ້າລາວກ່ອນ ຈັກເລັກຈັກນ້ອຍ. ປ້າ ໝ່ອງມ້ຽນເຂົ້າບໍ່ນີ້ນ້ອງ? ໂດຍ. ໂອ້ ໂອ້ ຈະພໍແລ້ວ ຈະວ່າໜູມັນເຂົ້າມາກິນ. ໂດຍ. ໜູ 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 ໂອ້ ໂຫ ສ່ຳມັນຊິກິນເຂົ້າເພິ່ນນີ້ພີ່ນ້ອງເອີຍເນາະ. ຄັນມີເລົ້າ ເຄີຍມີບໍ່ເລົ້າ? ເລົ້າ ເລົ້າເຂົ້າແມ ເລົ້າເຂົ້າແບບຄ້າຍໆຄືອັນ ບໍ່ ເຮືອນນ້ອງ ກອງມີ ເຮືອນນ້ອງກອງມີນະ. ບໍ່ມີ ບໍ່ມີເນາະ. ໂດຍ ມີແຕ່ໄວ້ແບບນີ້ເນາະ. ໂດຍ. ບໍ່ຢ້ານມັນຫັກບໍ່ສະ ໄມ້ອັນແຖວນີ້? ຢ້ານຢູ່ ແຕ່ເອົາໄວ້ເບື້ອງນີ້ນຳ. ມາໄວ້ເບິ່ງນັ້ນນະ ສອງຟາກເລີຍເນາະ. ໂດຍ ແຄ່ນະໄວ້ໝົດຢູ່ນີ້ ຢູ່ນີ້ກໍມີພີ່ນ້ອງເອີຍເນາະ ນີ້ ໂອ້ ເຮີ້ຍ ອໍ ເຂົ້າໄຮ່ເນາະ ຫາກໍກິນໄດ້ບໍ່ຫຼາຍປານໃດນີ້ເນາະ. ໂດຍ ໃກ້ຊິຮອດເດືອນເມສາແຫຼະພີ່ນ້ອງເອີຍເນາະ ຈັກໜ້ອຍກໍລົງມືອັນປູກເຂົ້າອີກເນາະ. ປູກນີ້ໃຊ້ເວລາເປັນເດືອນພຸ້ນບໍ່ນ້ອງ? ປູກບໍ່ໄດ້ເປັນອາທິດໜຶ່ງ ອາທິດໜຶ່ງເນາະ. ໂດຍ ຄັນມັນກວ້າງໄດ້ 2 ອາທິດ. ຝົນຕົກ ນັ່ງກ່ອນ ຝົນຕົກກະລົງມືແລ້ວເນາະ ປະມານເດືອນ 6 ເນາະ. ໂດຍ ເດືອນ 6 ປູກເຂົ້າພີ່ນ້ອງເອີຍເນາະ ສັກເຂົ້າເນາະ. ປີນີ້ຖາງໃໝ່ບໍ່ ຫຼືວ່າເປັນຂອງເກົ່າ? ໄຮ່ເກົ່າ ໄຮ່ໃໝ່ບໍ່? ໂດຍ ຄືຊິງາມຢູ່ເນາະ. ງາມຢູ່ດິນ. ປູກໝາກຕຸງໝາກແຕງພ້ອມແລ້ວເນາະ. ໂດຍ ປູກສາລີນຳ ປູກສາລີພ້ອມ ໂດຍເນາະ. ອັນນີ້ຄືເປັນເຮືອນຄົວບໍ່ ຫຼືແນວໃດອັນນີ້? ໂດຍ ວ່າຊິເຮັດເຮືອນຄົວ ແຕ່ຍັງບໍ່ທັນແລ້ວ ມັນລົມເຂົ້າ ແລ້ວກໍຍາມຝົນຕົກປຽກໝົດເລີຍ. ບໍ່ ຖ້າມີຜ້າກະຈາດໃສ່ແອ້ມນີ້ກໍຄືຊິດີຢູ່ເຂົາເນາະ. ໂດຍ ເອົາຜ້າກະຈາດແອ້ມປ່ຽນອອກໃໝ່ ແລ້ວກໍຝັ່ງນີ້ກໍໃສ່ຜ້າກະຈາດເບິດເລີຍນີ້ພີ່ນ້ອງເອີຍເນາະ ມັນກໍຊິໄດ້ຢູ່ອ້າຍວ່າ ມັນກໍຊິບໍ່ໄດ້ຝົນສາດເຂົ້ານີ້ ໃນໝ່ອງນີ້ກໍປິດມ້ຽນ ປິດມ້ຽນ ປິດມ້ຽນ ແລ້ວກໍເຮົາເຮັດປະຕູເຂົ້ານີ້ ມຸມນີ້ນະ ໄດ້ຢູ່ເນາະ. ໂດຍ ໃຜເຮັດໃຫ້ຊະ ອັນເຮືອນຄົວໂຕນີ້? ອ້າຍເຂີຍຄືເກົ່າ ອ້າຍເຂີຍຄືເກົ່າເນາະ. ໂດຍ ຕໍ່ຈາກເຮືອນໃຫຍ່ຍາມມາພີ້ເນາະພີ່ນ້ອງ ສົມມຸດວ່າອອກຈາກເຮືອນໃຫຍ່ກໍມາຕໍ່ເຮືອນຄົວລາວເລີຍເນາະ ດັງຟືນດັງໄຟກໍ ສົມມຸດວ່າເຮົາເຮັດເຮືອນຄົວກໍຕ້ອງລະວັງແດ່ແຫຼະເນາະ ດັງໄຟຢູ່ເທິງເຮືອນມັນກໍອັນຕະລາຍເດ້. ຄັນບໍ່ລະວັງມັນໄໝ້ໝົດເລີຍ. ແມ່ນ ສັງກະສີນີ້ກໍ ໂອ້ ເງິນເຈົ້າຄືເກົ່າບໍ່ ເຈົ້າໄປຫາ? ໂດຍ ໂອ້ ໄດ້ຢ່າງດີເລີຍເດ້ນີ້ພີ່ນ້ອງເອີຍເນາະ ສັງກະສີ ຮັບຈ້າງເຂົານັ້ນແຫຼະອ້າຍເອີຍ. ຄັນຊິໃຫ້ແມ່ອອກໃຫ້ກໍ ລາວກໍບໍ່ມີ ລາວເຖົ້າແລ້ວ. ກໍຄືແບບມີແຕ່ເຈົ້າເນາະ. ໂດຍ ເພາະວ່າເຈົ້າຢູ່ນຳແມ່ເດ້ເນາະ. ໂດຍ ກໍຕ້ອງໄປຫາເງິນມາຊື້ເຮັດເຮືອນເຮັດຊານໃຫ້ແມ່ຢູ່ ຖືວ່າລາວກໍເກັ່ງເດ້ພີ່ນ້ອງເນາະ ໄດ້ເຮືອນໃຫ້ແມ່ຢູ່ ປ່ຽນສັງກະສີ ແຕ່ກີ້ເປັນສັງກະສີແບບໃດຫັ້ນເນາະ? ສັງກະສີບໍ? ແມ່ນ ສັງກະສີເຮືອນຫຼັງເກົ່າອະ ມັນເປັນແບບໃດ? ເປັນແບບນີ້ຄືກັນ. ເປັນແບບນີ້ບໍ? ໂດຍ ຂາດໆແບບນີ້ເລີຍເນາະ. ໂດຍ ກໍເລີຍປ່ຽນໃໝ່ເນາະ. ຄັກຢູ່ ຄັກຢູ່ຊັ້ນເນາະ ອັນນີ້ບໍ່ຮົ່ວແລ້ວບັດນີ້ເນາະ. ໂດຍ ຖືວ່າໂອເຄແລ້ວເນາະ. ໂດຍ ກິນເຂົ້າແລ້ວບໍ່ ມາແຕ່ສວນນະ? ຍັງ. ໄດ້ຫຍັງກິນ? ວ່າຊິເອົາຜັກ. ຫື? ຊິຫາຜັກລວກກິນ. ລວກຜັກຫຍັງ? ຜັກຄະ. ຜັກຄະບໍ? ໂດຍ ໃນເຮືອນນີ້ມີຕິຜັກຄະ? ມີ ຢ້ານເຂົາເອົາໝົດແລ້ວຈັກ ເຂົາຢູ່ເຮືອນ. ໂອ້ ນີ້ເດ້ ປ້າ ເຕັມຢູ່ ມີຢູ່ ມີຢູ່. ຄັນຝົນຕົກມັນປຸ້ງ ແກງໃສ່ໜໍ່ໄມ້ຄັກເດ້ຜັກຄະ. ໂດຍ ແຊບ. ຊຸມເຈົ້າກໍກິນຢູ່ບໍ່ ໃສ່ແກງໜໍ່ໄມ້? ໃສ່. ມັກຄືກັນຢູ່ຊັ້ນເນາະ. ໂດຍ ຢູ່ບ້ານຂ້ອຍນີ້ ໂອ້ຍ ຫາໜໍ່ໄມ້ມານີ້ ຖ້າບໍ່ແກງໃສ່ຜັກຄານີ້ບໍ່ຄັກແຫຼະ ແກງໜໍ່ໄມ້. ຢູ່ເຂດນີ້ບໍ່ຄ່ອຍຢາກມີປານໃດ ນ້ຳຢານາງເນາະ. ບໍ່ມີ. ແກງໃສ່ນ້ຳລ້າໆບໍ? ນ້ຳເຊມີ. ອໍ ໃສ່ນ້ຳລ້າໆບໍ? ໂດຍ ເວລາແກງຫັ້ນໃດ. ໂດຍ ມັນກໍບໍ່ຄັກແຫຼະເນາະ. ໂດຍ ຢູ່ບ້ານຂ້ອຍນີ້ແບບມີ ໃບໝາກເຜັດກໍຕຳໃສ່ ໃບໝາກເຜັດ ເປັນພວກໃບໝາກເຜັດກໍແທນໄດ້ເນາະ. ໂດຍ ໃບມັນກໍແທນໄດ້ເນາະ. ບໍ່ເຄີຍ ເຄີຍໃສ່ບໍ່ໃບມັນ? ບໍ່. ຂ້ອຍເຫັນພໍ່ຕູ້ 7 ປີດອກ ລາວແກງ ລາວຕຳໃບມັນໃສ່ ພີ່ນ້ອງເອີຍເນາະ. ໂອ້ ມີແຕ່ຍອດງາມໆເນາະ. ໂດຍ ກິນກັບຕຳບັກຫຸ່ງກໍຄັກເດ້ ຜັກຄາ ສຸດຍອດ ພີ່ນ້ອງເອີຍ. ຄັນວ່າຄົນມັກດອກວ່າ ຄົນບໍ່ມັກກໍຄິວ. ນ້ອງບໍ່ເຄີຍກິນກັບບັກຫຸ່ງ. ແມ່ນບໍ່? ໂດຍ ລອງເດີ. ໂດຍ ພີ່ນ້ອງເອີຍເນາະ ໂທລະສັບກໍເດ້ງອອກເນາະ ອາກາດມັນຮ້ອນແຮງເລີຍເດ້ ແບບວ່າຖ່າຍແລ້ວຍາກໆ ຊ່ວງນີ້ນະ ເວລາເຮົາຖ່າຍ ອຸນຫະພູມມັນຮ້ອນແຮງ ມັນຕັດໄປໂລດໂທລະສັບ ພີ່ນ້ອງເອີຍເນາະ. ມັນມີລະບົບ ປ້ອງກັນພີ່ນ້ອງ ຄວາມຮ້ອນ ຮ້ອນເກີນກໍຄືແບບຕ້ອງຕັດເນາະ ບໍ່ຕັດບໍ່ໄດ້ ໂທລະສັບຊິຮຽບຮ້ອຍແລ້ວເດ້ ຕຸ່ມແລ້ວເດ້ພີ່ນ້ອງເອີຍເນາະ. ກິນນ້ຳເຢັນໆບໍ່ນ້ອງເນາະ? ກິນ. ຢູ່ໃກ້ໆນີ້ແຫຼະພີ່ນ້ອງເອີຍເນາະ ຢູ່ໃນບ້ານກະດັບເນາະ ກະດັບເທິງບໍ່? ຫຍັບລົງ ຫຍັບຂຶ້ນໄປໜ້ອຍໜຶ່ງເນາະ. ໂດຍ. ມັນມີຮ້ານຄ້າຢູ່ພີ່ນ້ອງເອີຍເນາະ ເຮົາມາເຮົາກໍພໍດີເນາະ ມັນບໍ່ເຢັນປານໃດຫັ້ນນະພີ່ນ້ອງ ເອົາໃຫ້ນ້ອງເພິ່ນກິນມັນກໍຄືຊິບໍ່ມີແຮງເນາະ. ດຽວໃຫ້ນ້ອງເພິ່ນໄປຮ້ານຄ້າກໍໄດ້ດອກ ໃກ້ໆນີ້ເນາະ ໃຫ້ນ້ອງລາເພິ່ນໄປຊື້ ຊື້ມາຝາກແມ່ເຈົ້ານຳເດີ. ໂດຍ. ໃຫ້ລາວກິນເຢັນໆເນາະ. ເຈົ້າມັກກິນນ້ຳຫຍັງຫັ້ນນ້ອງ? ນ້ຳຫຍັງ? ເປັບຊີບໍ່? ເປັບຊີມັກກິນຢູ່ບໍ່? ມັກກິນນ້ຳຫຍັງ? ບໍ່ມັກປານໃດເປັບຊີ. ສະປອນເຊີ. ໂດຍ. ສະປອນເຊີກິນໄດ້ບໍ່? ໂດຍ. ນ້ຳຫຍັງກໍໄດ້ ແລ້ວແຕ່ເຈົ້າ. ໂດຍ. ຄັນເຈົ້າມັກກິນເດີ. ໃຫ້ເດີ. ໂດຍ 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 ພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນດຽວຈັ່ງແວະມາເນາະ ຖາມໄຖ່ເນາະ ມາຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເນາະ. ຄອບຄົວນ້ອງລາ ເປັນອີກຄອບຄົວໜຶ່ງທີ່ວ່າເພິ່ນຂະຫຍັນເນາະ FC ກະຂໍມາວ່າຢາກໃຫ້ມາຖ່າຍທຳໃຫ້ເບິ່ງແດ່ວ່າຊັ້ນເນາະ. ມື້ນີ້ກໍມີໂອກາດເນາະ ເພາະວ່າມາແຕ່ລະເທື່ອກໍບໍ່ໄດ້ເຈີນ້ອງເພິ່ນຫັ້ນນະເນາະພີ່ນ້ອງ. ເພິ່ນໄປແຕ່ເຮັດວຽກພີ່ນ້ອງເອີຍເນາະ ໄປຖາງໄຮ່ເນາະ. ມື້ນີ້ແລ້ວໄວມື້ນີ້ເນາະ ກໍເລີຍມາເນາະ. ໂດຍ. ແລ້ວລຽບຮ້ອຍແລ້ວລະວ່າບັດນີ້. ໂດຍ ຍັງແຕ່ຕັດກົກໄມ້ໃຫຍ່. ຈ້າງເພິ່ນຕັດບໍ່ ຫຼືວ່າແນວໃດ? ບໍ່ ຕັດເອງ. ຕັດເອງ ໂດຍ. ເບິ່ງມືດູຊະ ເປັນແບບໃດ? ໃສ່ຖົງມືຢູ່ເນາະ. ໂດຍ ໃສ່ຖົງມື ກໍເລີຍບໍ່ໄດ້ບາດມື. ໂອ້ ໃສ່ຖົງມືເອົາ. ໂດຍ. ໂອ້ ນີ້ແຫຼະ ເຂົາເຈົ້າວ່າດີແລ້ວ ໃສ່ຖົງມືປ້ອງກັນນະເນາະ. ໂດຍ. ກໍຊິດ້ານແດ່ໜ້ອຍໜຶ່ງເນາະ. ໂດຍ. ດ້ານກໍດ້ານບໍ່ຫຼາຍເນາະ. ໂດຍ. ໂອເຄ ໂອເຄ ອ້າຍໄປປະເດີ. ໂດຍ. ເອົາ ສະບາຍດີເດີນ້ອງເດີ. ໂດຍ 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 ພີ່ນ້ອງເອີຍເນາະ. ໄປເນາະ ຂໍໂຕແຫຼະພີ່ນ້ອງເອີຍເນາະ. ມື້ນີ້ກໍແວະມາຫາທາງນ້ອງເພິ່ນເນາະ ຫຼາຍມື້ແຫຼະເນາະ ມາເທື່ອໃດກໍບໍ່ໄດ້ເຈີກັບນ້ອງເພິ່ນຈັກເທື່ອພີ່ນ້ອງເອີຍເນາະ. ມື້ນີ້ຖືວ່າໂອກາດດີເນາະ ໄດ້ມາເຈີພີ່ນ້ອງເອີຍເນາະ. ເອົາ ໂອເຄ ຢູ່ດີມີແຮງພີ່ນ້ອງ ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ໄປທາງນັ້ນກໍຊິເປັນນ້ຳຫ້ວຍເດ້ພີ່ນ້ອງເອີຍເນາະ.